ຈັ່ງໃດຈຶ່ງລົດນ້ຳໜັກໄດ້. ແລ້ວໃນຄລິບນີ້ຟ້າກໍຈະມາບອກວິທີການປ່ຽນຈາກຫຸ່ນແບບນີ້ ເປັນຫຸ່ນແບບນີ້ໄດ້ຈັ່ງໃດ. ດຽວແຕ່ລະຄົນຖ້າເບິ່ງກັນໃນຄລິບນີ້ເດີ. ຜູ້ໃດທີ່ວ່າເປັນເທຣນເນີ ຫຼືວ່າມັກເຮັດອາຫານຄລີນ ຫຼືວ່າເຄີຍມີສະຕໍຣີເລື່ອງລາວຂອງຕົວເອງໃນການລົດນ້ຳໜັກ, ເບິ່ງວິດີໂອນີ້ຈົນຈົບກ່ອນເດີ. ມີຫຍັງຖິ້ມທ້າຍ, ຟ້າມີຫຍັງຖິ້ມທ້າຍ. ກ່ອນອື່ນໝົດ ຂອບໃຈຕົວເອງທີ່ວ່າຕົວເອງເບິ່ງວິດີໂອນີ້ ຍ້ອນວ່າຕົວເອງຢາກພັດທະນາຕົວເອງ, ຍ້ອນວ່າຢາກຮັກສາສຸຂະພາບຕົວເອງໃຫ້ດີຂຶ້ນ, ຍ້ອນວ່າເຈົ້າຮັກຕົນເອງ. ອັນນີ້ຂໍຂອບໃຈຕົວເອງກ່ອນວ່າ ນີ້ຄືຈຸດປ່ຽນແລ້ວ. ນີ້ຄືຈຸດປ່ຽນທຳອິດ. Congrats. ສາມວິທີທີ່ວ່າຊິເຮັດໃຫ້ເຮົາຮັກສາຫຸ່ນໄດ້ ມີຫຍັງແດ່ເດີ ຟ້າຊິລຽງ. ອັນດັບທຳອິດທີ່ຢາກເວົ້າເລີຍກໍຄື You are vivid. Enjoy. Thank you. Thank you. ກໍຄືອາຫານ. ຫຼັງຈາກທີ່ຕົວເອງລອງມາຫຼາຍໆ ຈັກລອງ IF Keto High Carb Low Fat Vegan Low Fat High Carb Intermittent Fasting ລອງມາໂຄດແບບ ເຮົາຄິດວ່າໂຕທີ່ດີທີ່ສຸດກໍຄື ຄືກິນໃຫ້ຄົບຫ້າໝູ່ ຍ້ອນວ່າ ມີເຊີໄພຣສ໌ໜ້ອຍໜຶ່ງຄືໂຄດກອບ. ຕອນຄາວໆນີ້ມັນແຕກໃນປາກນະ ຮູ້ສຶກຄືກິນຊັອກໂກແລັດ ດາກຊັອກໂກແລັດ ແລ້ວກໍບໍ່ຫວານຫຼາຍ ເຊິ່ງຟ້າເປັນຄົນມັກອີ່ຫຍັງທີ່ບໍ່ຫວານຫຼາຍ. ກິນໄຂມັນດີ ກິນແປ້ງດີ ກິນໂປຣຕີນທີ່ດີ ແລ້ວກໍແຕ່ລະອັນທີ່ວ່າເວົ້າມານີ້ກໍຄືພະຍາຍາມກິນທຳມະຊາດທີ່ສຸດ. ໃນນີ້ກໍມີຄີນົວ ແຄຊິວ ກຣາໂນລາ ເບີຣີ ກ້ວຍ ໂຄໂຄນັດ ນ້ຳຕານ ຂີງ ອິນແຄນເບີຣີ ໂຄໂຄນັດ ອີ່ຫຍັງທີ່ມັນຮູ້ສຶກວ່າອອກມາຈາກຕົ້ນ ອີ່ຫຍັງທີ່ມັນແບບ ມັນຈັບຕ້ອງໄດ້ ຢູ່ລາວມັນກໍບໍ່ໄດ້ຍາກຢູ່ແລ້ວ ເວົ້າອີ່ຫຼີໄດ໋ ແບບອີ່ຫຍັງທີ່ແບບຊື້ຢູ່ຕະຫຼາດກໍໄດ້ ພະຍາຍາມກິນອີ່ຫຍັງທີ່ມັນເປັນທຳມະຊາດທີ່ສຸດ. ສອງ ກໍຄືອອກກຳລັງກາຍ ອອກກຳລັງກາຍ ອອກກຳລັງກາຍ. I didn't know that we have to press stop if we wanna leave the bus. And now I have to run back. ອອກກຳລັງກາຍ ປອບໃຈຕົວເອງຢູ່ ວ່າອອກກຳລັງກາຍ. You gotta work out your brain too. ສອງ ກໍຄືອອກກຳລັງກາຍ. ອອກກຳລັງກາຍອາດຈະແມ່ນອີ່ຫຍັງທີ່ແບບວ່າເຮັດໃຫ້ເຮົາແອັກທີບ ຄາດີໂອ ເວດເທຣນນິງ ຫຼືວ່າບໍດີເວດຢູ່ບ້ານກໍໄດ້. ບາງຄົນອາດຈະມັກໂດດເຊືອກ ອັນນັ້ນກໍໄດ້ ມື້ໜຶ່ງປະມານ 30 ນາທີຫາ 1 ຊົ່ວໂມງ. ຄັນສົມມຸດເຮົາຮູ້ສຶກວ່າເຮົາເຮັດອີ່ຫຍັງທີ່ເຮົາມັກແລ້ວມັນເພີນ ອັນນັ້ນກໍເຮັດໄປເລີຍ. ອອກກຳລັງກາຍ. ສາມ ຂໍ້ສາມ ອັນນີ້ເປັນສິ່ງທີ່ຟ້າຄິດວ່າສຳຄັນທີ່ສຸດເລີຍກໍຄື ສຳຄັນທີ່ສຸດເລີຍກໍຄື ຟັງຈິດໃຈຕົວເອງ ແລ້ວກໍບໍ່ຕ້ອງຄິດວ່າການລົດນ້ຳໜັກນີ້ນະ ມັນແມ່ນແຕ່ວ່າເຮັດຍ້ອນຢາກຈ່ອຍ ເຮັດຍ້ອນຢາກມີເຊບ ຮູບຮ່າງທີ່ເປັນແບບນີ້ ຢາກໃຫ້ຂາເປັນແບບນີ້ ຢາກໄດ້ຈັກນິ້ວ ຢາກໄດ້ຈັກໂລ ຢາກໄດ້ອັນນັ້ນ ຍ້ອນຈັ່ງຊັ້ນແລ້ວ ມັນກໍເລີຍສຳຄັນທີ່ວ່າເຮົາເລືອກໃນສິ່ງທີ່ຕົວເອງມັກເຮັດ. ຍ້ອນວ່າຟ້າເຄີຍຢູ່ໃນຈຸດນັ້ນທີ່ວ່າຟັງສຽງຄົນອື່ນ ຟັງນັກວິທະຍາສາດ ຟັງໝໍ ຟັງນັ້ນຟັງນີ້ວ່າ ອັນນີ້ໄດ້ຜົນສຸດ ອັນນັ້ນໄດ້ຜົນດີສຸດ ອັນນີ້ໄວສຸດ ແລ້ວກໍໄປນຳເຂົາເຈົ້າເບິດເລີຍ ຈົນເຮັດໃຫ້ຕົວເອງນະບໍ່ມີຄວາມສຸກ. ອາດຈະແມ່ນຕີດອກກໍໄດ້ ຕີກໍອາດຈະບໍ່ເກັ່ງສ່ຳ ແບບຕີງ່ອຍໆ ອີ່ຫຍັງໄປກໍໄດ້ ແຕ່ວ່າເຮົາມັກເຮັດເດ້ ເຮົາກໍເລີຍເຮັດໄດ້ຕະຫຼອດ ແລ້ວມັນກໍເຮັດໃຫ້ເຮົາມີຄວາມສຸກ. ອີ່ຫຍັງທີ່ເຮັດໃຫ້ເຮົາມີຄວາມສຸກນະ ເຮັດໄປເລີຍ. ສຸຂະພາບດີ ບໍ່ມີໃຜບອກໄດ້ແມ່ນບໍ່ວ່າຮູບຮ່າງມັນເປັນຈັ່ງໃດ ເປັນໄຊສ໌ເທົ່ານັ້ນ ໄຊສ໌ເທົ່ານີ້ ແອວຕ້ອງ 23 ນິ້ວ 24 ນິ້ວ ມັນບໍ່ມີໃຜບອກໄດ້ ແຕ່ວ່າເຂົາເຈົ້າມີຄວາມສຸກທາງໃນ ອັນນັ້ນກໍຄືເຂົາເຈົ້າປະສົບຜົນສຳເລັດແລ້ວ. ຟ້າຄິດວ່າ ຟ້າຄິດວ່າສຸຂະພາບ ຫຼືວ່າການຮັກສາຫຸ່ນແມ່ນ ຄັນສົມມຸດວ່າເຮົາແຮັບປີ ເຮົາໄດ້ເຮັດສິ່ງທີ່ເຮົາມັກ ບໍ່ແມ່ນແຕ່ເລື່ອງອອກກຳລັງກາຍ ແຕ່ວ່າເຮົາໄດ້ເຮັດສິ່ງທີ່ເຮົາມັກໃນຊີວິດ ບໍ່ໄດ້ເດີນທາງ ໄດ້ທ່ອງທ່ຽວ ໄດ້ເຈີໝູ່ ໄດ້ເຈີຄົນໃໝ່ໆ ອັນນັ້ນແມ່ນສິ່ງທີ່ສຳຄັນ. ຖ້າເຮົາມີຄວາມສຸກທາງໃນ ກໍຖືວ່າເຮົາປະສົບຜົນສຳເລັດແລ້ວ. ອັນທີ່ຈິງມັນຟິດໃນວິດີໂອດຽວບໍ່ໄດ້ນະ ດຽວແຄ່ເວົ້າສາມຂໍ້ຫຼັກໆຊື່ໆເດີ ແຕ່ໃນຫຼັງໆໄປນີ້ກໍຊິພະຍາຍາມເຮັດວິດີໂອທີ່ເຈາະຈົງກວ່ານີ້. ຖ້າຜູ້ໃດເປັນເທຣນເນີ ຫຼືວ່າມັກເຮັດອາຫານຄລີນ ສາມາດຝາກຜົນງານຂອງຕົວເອງໄດ້. ແຕ່ລະຄົນເຄີຍມີຈຸດເລີ່ມຕົ້ນຈັ່ງໃດ ເຄີຍມີບັນຫາຫຍັງແດ່ ຮູ້ຂໍ້ມູນອີ່ຫຍັງ ສາມາດຄອມເມັນທາງລຸ່ມໄດ້ເດີ. ເຊື່ອຜູ້ອື່ນ ແລ້ວກະເຫັນໃຈຜູ້ອື່ນແດ່ ບໍ່ແມ່ນແຕ່ຂີ້ຖີ່ເກັບຄວາມຮູ້ໄວ້ຄົນດຽວແມ່ນບໍ່?